ຊີ້ແຈງເຫດດິນຍຸບຢູ່ເຂດບ້ານໜອງກະແດ້ງ ເມືອງວິລະບູລີ ແຂວງສະຫວັນນະເຂດ. ສັນນິຖານສາເຫດເບື້ອງຕົ້ນເກີດຈາກທຳມະຊາດ, ບໍ່ໄດ້ເກີດຈາກຜົນກະທົບຈາກການຂຸດຄົ້ນແຮ່ທາດ. ຂ່າວສານອຸດສາຫະກຳ ແລະ ການຄ້າລາຍງານວ່າ, ຈາກກໍລະນີເຫດການດິນຍຸບຕົວຜ່ານສື່ສັງຄົມອອນລາຍ ໃນວັນທີ 9 ກໍລະກົດ 2026, ພາກສ່ວນທີ່ກ່ຽວຂ້ອງໄດ້ຮີບຮ້ອນປະສານງານ ແລະ ລົງເກັບກຳຂໍ້ມູນເບື້ອງຕົ້ນ ເພື່ອແຈ້ງໃຫ້ພໍ່ແມ່ປະຊາຊົນຮັບຊາບ ແລະ ເຂົ້າໃຈສະຖານະການຢ່າງຖືກຕ້ອງ. ເຫດການດັ່ງກ່າວເກີດຂຶ້ນໃນຕອນເຊົ້າຂອງວັນທີ 9 ກໍລະກົດ 2026 ຢູ່ເຂດບ້ານໜອງກະແດ້ງ ເມືອງວິລະບູລີ ແຂວງສະຫວັນນະເຂດ. ຈາກການປະສານງານຮ່ວມກັບອຳນາດການປົກຄອງເມືອງວິລະບູລີ ພົບວ່າມີຫຼຸມຍຸບເກີດຂຶ້ນຢູ່ບໍລິເວນຄອງນ້ຳ ແລະ ທົ່ງນາຈຳນວນແປດຫຼຸມ, ໂດຍມີຂະໜາດເສັ້ນຜ່າກາງປະມານ 2 ແມັດ ຫາ 4 ແມັດ. ສຳລັບສາເຫດ, ທາງເຈົ້າໜ້າທີ່ວິຊາການໄດ້ຕີລາຄາ ແລະ ສັນນິຖານໃນເບື້ອງຕົ້ນວ່າ ເປັນປາກົດການທາງທຳມະຊາດ, ເນື່ອງຈາກໂຄງສ້າງຊັ້ນຫີນໃຕ້ດິນໃນບໍລິເວນດັ່ງກ່າວເປັນໂຄງສ້າງຫີນປູນ, ເມື່ອຖືກນ້ຳກັດເຊາະເປັນເວລາຫຼາຍປີ, ຈຶ່ງເຮັດໃຫ້ເກີດມີຊ່ອງວ່າງໃຕ້ດິນ, ປະກອບກັບສະພາບຝົນທີ່ຕົກລົງມາ ຈຶ່ງພາໃຫ້ໜ້າດິນເກີດການຍຸບຕົວ. ເຊິ່ງເຫດການໃນລັກສະນະນີ້ແມ່ນເຄີຍເກີດຂຶ້ນມາແລ້ວໃນພື້ນທີ່ດັ່ງກ່າວເມື່ອປະມານ 4 ຫາ 5 ປີກ່ອນ ແລະ ມີລັກສະນະຄ້າຍຄືກັບເຫດການດິນຍຸບທີ່ເກີດຂຶ້ນຢູ່ເຂດບ້ານທົ່ງຄານ້ອຍ ເມືອງຫີນບູນ ແຂວງຄຳມ່ວນ ໃນຊ່ວງເດືອນພຶດສະພາ 2026 ຜ່ານມາ. ພ້ອມດຽວກັນນີ້, ໜ່ວຍງານທີ່ກ່ຽວຂ້ອງຍັງໄດ້ຢັ້ງຢືນຂໍ້ມູນເບື້ອງຕົ້ນວ່າ ເຫດການດັ່ງກ່າວບໍ່ໄດ້ເກີດຈາກຜົນກະທົບຈາກການດຳເນີນໂຄງການຂຸດຄົ້ນແຮ່ທາດຂອງບໍລິສັດລ້ານຊ້າງມິເນໂຣນແຕ່ຢ່າງໃດ. ປັດຈຸບັນ, ຄະນະທີມງານວິຊາການຂອງແຂວງ ພວມເດີນທາງລົງພື້ນທີ່ເພື່ອສົມທົບກັບອຳນາດການປົກຄອງເມືອງ ແລະ ບໍລິສັດລ້ານຊ້າງມິເນໂຣນ ເພື່ອດຳເນີນການກວດກາເກັບກຳຂໍ້ມູນຕົວຈິງຢ່າງລະອຽດ ແລະ ປະເມີນຄວາມປອດໄພໃນເຂດດັ່ງກ່າວ. ດັ່ງນັ້ນ, ຈຶ່ງຂໍແຈ້ງມາເພື່ອໃຫ້ພໍ່ແມ່ປະຊາຊົນ ແລະ ທົ່ວສັງຄົມຮັບຊາບຂໍ້ມູນທີ່ຖືກຕ້ອງ. ຂໍໃຫ້ຕິດຕາມຂ່າວສານຈາກແຫຼ່ງຂ່າວທາງການ ແລະ ຢ່າຟ້າວແຕກຕື່ນ. ພາກລັດຈະສືບຕໍ່ຕິດຕາມສະຖານະການຢ່າງໃກ້ຊິດ ແລະ ຈະມີການລາຍງານຜົນການລົງເກັບກຳຂໍ້ມູນຕົວຈິງໃຫ້ສັງຄົມໄດ້ຮັບຊາບເປັນແຕ່ລະໄລຍະ.